ໂອ້ຍ ຄືວ່າແຕ່ງໂຕງາມແທ້ມື້ນີ້ ວ່າ ສອງອ້າຍນ້ອງເນາະ ພີ່ນ້ອງເນາະ. ໂຕ ອ້າຍມາຜູ້ດຽວ. ໂດຍ ມາຜູ້ດຽວ. ຈັກໜ້ອຍບ່າວຍາວມາກັບບ່າວລີບໍ? ຈັກໜ້ອຍພຸ້ນແຫຼະ ກໍຍັງຕິດການຕິດງານຢູ່ທາງເຊໂນເນາະ ພີ່ນ້ອງເນາະ. ເອົ້າ ບໍ່ໄດ້ຖາມມື້ນະ. ເອົ້າ ລູກຈະໃຊ້ໄດ້ບໍ່ ເບິ່ງບຸ? ໂດຍ 60 ພັນພຸ້ນເດ້ຫັ້ນນະ. ເນາະ ເນາະ ພີ່ນ້ອງເນາະ ບາດນີ້ ບ່າວນິວກໍມາຮອດມາເຖິງແລ້ວເນາະ ເມືອງພະລານໄຊເນາະ ພີ່ນ້ອງເນາະ. ແລ້ວກໍມຸ່ງໜ້າເຂົ້າມາທາງບ້ານເທີມໃຫຍ່ ພີ່ນ້ອງເນາະ. ມາຫາສອງສາວ ພີ່ນ້ອງ ມື້ນີ້ກໍໄດ້ ສອງສາວ ສາວພອນກັບສາວພອນ ສອງພອນ ພີ່ນ້ອງເອີຍເນາະ ມື້ນີ້ກໍໄດ້. ໂອ້ ນ້ຳກໍເນາະ ນ້ຳອະນາໄມຜູ້ໃດບາດນີ້ເນາະ ພີ່ນ້ອງເນາະ ບາດນີ້. ເອົາເນາະ ເວົ້າຫຼາຍຢາຍຫ່າງເນາະ ພີ່ນ້ອງເນາະ. ກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງເນາະ ເບິດທຸກຜູ້ທຸກຄົນທີ່ໄດ້ມາຮັບຊົມຄລິບບ່າວນິວເນາະ. ບ່າວນິວກະມາພົບມາພໍ້ກັບບ່າວນິວອີກແລ້ວເນາະ ພີ່ນ້ອງເນາະ ຢູ່ທີ່ຊ່ອງບ່າວນິວ Channel ເນາະ. ຍິນດີຕ້ອນຮັບເບິດທຸກຜູ້ທຸກຄົນເດີ ພີ່ນ້ອງເອີຍເນາະ. ຮອດແລ້ວ ພີ່ນ້ອງເອີຍ ນ້ຳກໍນ້ຳອະນາໄມຢ່າງດີບາດນີ້ ບໍ່ໄດ້ໄປຫິ້ວແລ້ວເນາະ. ໃຜຊື້ມາໃຫ້? ປະຕູນບໍ່? ເຈົ້າ ພີ່ນ້ອງເນາະ. ໄປລົມນຳເພິ່ນກ່ອນເນາະ ພີ່ນ້ອງເນາະ. ຈົນບໍ່ຈື່ມື້ນີ້ ພີ່ນ້ອງເອີຍ ມາແຕ່ງໂຕງາມແທ້ ພີ່ນ້ອງເນາະ. ໂຕ ເຮັດໜ້າຂາວໄປໄລ່ຢູ່ ພີ່ນ້ອງເອີຍເນາະ. ເອົາ ໄປ ໄປລົມນຳເພິ່ນເນາະ. ໃຜນະພີ່ນ້ອງ? ໂອ້ ໃຜເດ້ເນາະ ພີ່ນ້ອງເນາະ. ຜູ້ຍ່າງມາແຕ່ໄກເນາະ ພີ່ນ້ອງເນາະ. ແມ່ນຜູ້ໃດເດ້ເນາະນີ້ເນາະ? ຄືມາແຕ່ງໂຕງາມແທ້ເດ້ມື້ນີ້ເນາະ. ໂດຍ ສະບາຍດີເດີ. ໂອ້ຍ ຄືມາແຕ່ງໂຕງາມແທ້ມື້ນີ້ ວ່າ ສອງອ້າຍນ້ອງເນາະ ພີ່ນ້ອງເນາະ. ໂຕ ທາສະຕິກຮອດໃສ່ໜ້າຜາກບໍ່? ມາແຕ່ທາງໃດນີ້ຫາ? ມາແຕ່ທາງໃດ? ໂດຍ ທາບໍ່ເປັນ ທາບໍ່ເປັນ. ບໍ່ເຄີຍທາຈັກເທື່ອບໍ່? ຮະ? ເຄີຍທາຢູ່ ແຕ່ວ່າບໍ່ເປັນປານໃດ. ໄດ້ຖືກໜ້າຜາກ. ໂດຍ ຈົນບໍ່ຈື່ເນາະ. ວ່າແຕ່ງໂຕງາມກະເດາະແທ້ມື້ນີ້ເນາະ. ອັນນີ້ກໍແຕ່ງບໍ່? ມືດຳມືແດງໝົດເນາະ. ໂດຍ ໂດຍ ໂດຍ. ຕໍ່ ຊົງເສື້ອກໍງາມເນາະມື້ນີ້ເນາະ. ໂດຍ. ຫ້ວຍ ກະຕໍ່ຊິໝົດແດ່ເນາະ. ໂດຍ ຊິໝົດແລ້ວ. ໂຕ ພີ່ນ້ອງເອີຍເນາະ. ອ້າຍມາຜູ້ດຽວ. ໂດຍ ມາຜູ້ດຽວ. ຈັກໜ້ອຍບ່າວຍາວມາກັບບ່າວລີບໍ? ຈັກໜ້ອຍພຸ້ນແຫຼະ ກໍຍັງຕິດການຕິດງານຢູ່ທາງເຊໂນເນາະ ພີ່ນ້ອງເນາະ. ບ່າວນິວມຸ່ງໜ້າມາກ່ອນ. ຍາວກ່ອນ ໂຕນີ້ໄປລິບເລີຍ. ໂດຍ ຊິໝົດແລ້ວ ກະຕໍ່ຫຍັງກະ ໂດຍ ເຫຼືອກະຕໍ່ໝາກພ້າວແລ້ວເນາະ ນັ້ນໝົດແທ້. ໂຕ ເນາະ ດຽວຈັກໜ້ອຍກ່ອນ ໄປເອົາໄມ້ຈັບກ້ອງກ່ອນເນາະ ພີ່ນ້ອງເນາະ. ໂຕ ພີ່ນ້ອງເອີຍ ແມ່ນຢູ່ບໍ່ ສາວພອນຜູ້ເກົ່າເນາະ ພີ່ນ້ອງເນາະ. ໂຕ ແມ່ນຢູ່ບໍ່? ໂດຍ. ແມ່ນບໍ່? ໂຕ ສົບກະແດງ ພີ່ນ້ອງເອີຍ ໜ້າກະຂາວມື້ນີ້ເນາະ ໝົດສອງອ້າຍນ້ອງເລີຍ ພີ່ນ້ອງເອີຍເນາະ. ພຸ້ນນະ ໂຕ ຜົວເຫັນຜົວຊິບໍ່ແລ່ນມາຫາບໍ່ເນາະ ຜູ້ນີ້ເນາະ. ໂຕ ບາດນີ້ກໍມາກໍບໍ່ໄດ້ຫຍັງມາຝາກ ພີ່ນ້ອງເອີຍ ຟ້າວເຂົ້າມາໂພດ ມາຮອດເຄິ່ງທາງຍັງຄິດອອກ. ໃສນ້ອງເຈົ້າຜູ້ຫົວໂລ້ນນະ ແມ່ນບໍ່ ຜູ້ຫົວໂລ້ນ? ໂດຍ ລາວບໍ່ ຢູ່. ໄປໃສ? ໄປໄຮ່ ໄປໄຮ່ພຸ້ນ. ໄກບໍ່? ໄກ. ບັດນີ້ເອົາເສື້ອມາຝາກເພິ່ນ ຊື້ເສື້ອມາຝາກພີ່ນ້ອງເອີຍເນາະ. ໃສໝໍນ້ອຍໆນະ ມີບໍ່? ຜູ້ນ້ອຍໆຫັ້ນນະ ເພິ່ນຢູ່ໃສນ້ອຍ ໆ? ຢູ່ໃສນ້ອຍ? ແມ່ນ. ເມື່ອກີ້ນີ້ນ້ອຍແທ້. ນ້ອຍ ນ້ອຍກວ່ານັ້ນມີບໍ່? ມີ. ຕົວແມ່ເຈົ້າອຸ້ມນະເນາະ. ຕົວນັ້ນຫັ້ນແມ່ນລູກນ້ອງ. ລູກເຈົ້າບໍ່? ໂດຍ. ພີ່ນ້ອງເອີຍ ເບິ່ງໆ ບາດນີ້ໄປເອົາເສື້ອເດັກນ້ອຍມາໃຫ້ກ່ອນພີ່ນ້ອງ. ຊື້ໃໝ່ໆເລີຍ ແກະກ່ອງພີ່ນ້ອງເອີຍເນາະ. ຈັກຊິໃສ່ໄດ້ບໍ່ໄດ້ເນາະພີ່ນ້ອງເນາະ. ໂຕ ລົດບາດນີ້ຄືມາຫົກແທ້. ລຸຍພີ່ນ້ອງ ສາຍລຸຍ. ອັນນີ້ເສື້ອນ້ອງເພິ່ນເນາະພີ່ນ້ອງເນາະ ເສື້ອລູກເພິ່ນແໝ ອັນນ່າ ເສື້ອທາງນ້ອງຊາຍເພິ່ນ ຜູ້ໂຕທີ່ບ່າວນິວຖ່າຍລົງແຫຼະພີ່ນ້ອງເອີຍ. ແຕ່ວ່າເພິ່ນມີເສື້ອຊຸດດຽວເນາະພີ່ນ້ອງເນາະ ບ່າວນິວຖາມມື້ນະ. ເອົ້າ ລູກຈະໃສ່ໄດ້ບໍ່ ເພິ່ງເບິ່ງດູ. ໂດຍ 60 ພັນພຸ້ນເດ້ຫັ້ນນະ ເນາະ. ໄດ້ບໍ່? ໃຫຍ່ໂພດບໍ່? ລູກລາວໃສ່ບໍ່ໄດ້ເລີຍ. ບໍ່ໄດ້ບໍ່? ໃຜໃສ່ໄດ້ເຈົ້າວະ? ນ້ອງແບບນ້ອງຊາຍ. ມີບໍ່ນ້ອງຊາຍ? ມີ. ເອົ້າ ຜູ້ໃດໃສ່ໄດ້ກໍໃຫ້ຜູ້ນັ້ນແຫຼະ. ບ່າວນິວກໍບໍ່ຮູ້ແນວຊິເລືອກພີ່ນ້ອງເອີຍ ບ່າວນິວບໍ່ຢາກຈື່ປານໃດຫັ້ນນະເນາະ. ເຫັນມັນງາມ ໂອ້ ຊື້ມາຝາກກ່ອນ. ໂດຍ ເນາະ ໃໝ່ແກະກ່ອງເລີຍ. ກິນເຂົ້າກິນນ້ຳແລ້ວບໍ່ມື້ນີ້? ຍັງບໍ່ໄດ້ກິນ. ຍັງບໍ່ໄດ້ກິນເລີຍ ເຂົ້າເຊົ້າກໍບໍ່ໄດ້ກິນ. ເຂົ້າເຊົ້າກິນແລ້ວ. ກິນກັບຫຍັງ? ກິນກັບອັນນັ້ນ ທອດໄຂ່. ທອດໄຂ່. ໂດຍ ໄປຫາໜໍ່ໄມ້ແລ້ວຖ້າລຸງເຮີມເພິ່ນມາແກງ ເພິ່ນວ່າ. ເພິ່ນຊິມາແກງໜໍ່ໄມ້ບໍ່ ລຸງເຮີມນະ? ລາວບອກວ່ານີ້ວ່າ ໄປຫາໜໍ່ໄມ້ແມ່ນເດີນາງເດີ ອື່ນລຸງຊິມາແກງ. ກໍເລີຍໄປຫາແຕ່ເຊົ້າ ກໍໄດ້ຫຼາຍ. ໄດ້ຢູ່ບໍ່? ໂດຍ. ບັດນີ້ກໍບໍ່ເມືອດອກພີ່ນ້ອງເອີຍ ຖ້າກິນແກງໜໍ່ໄມ້ກ່ອນເນາະ. ໂດຍ ໝາກພ້າວກໍຫຼາຍໆເນາະ ຫາກບໍ່ໃຫຍ່ເນາະ. ໂດຍ. ໂອ້ ພີ່ນ້ອງເອີຍ ມີແຕ່ໜ່ວຍເທົ່າກຳປັ້ນນີ້ ຫາກບໍ່ໃຫຍ່. ບາດມັນໃຫຍ່ກໍມີຢູ່ບໍ່ ບາດມັນໃຫຍ່? ແຕ່ດົນມີຢູ່ ຕອນແບບເພິ່ນຍັງບໍ່ທັນຕັດເທື່ອ. ຕອນນີ້ເພິ່ນຕັດແລ້ວ ບໍ່ແມ່ນກົກໝາກພ້າວນ້ອງນະ. ບໍ່ແມ່ນບໍ່? ໂດຍ. ຫາກຢູ່ໃນດິນເຈົ້າຊື່ໆ. ໂດຍ. ເພິ່ນມາຂໍປູກບໍ່? ໂດຍ. ໂດຍໆ ຫຼືວ່າອ້າຍໄປໄຮ່ ໄປຫາກໍໄດ້. ໄປໄຮ່? ໂດຍ. ໄກຢູ່ຈັກ? ບໍ່ໄດ້ໄກປານໃດ ຖືລົດອ້າຍໄປ ບໍ່ໄດ້. ຮອດບໍ່? ຮອດເລີຍ. ພີ່ນ້ອງເອີຍເນາະ ບໍ່ໄປດອກພີ່ນ້ອງເອີຍ. ຢ້ານວ່າຢາກເບິ່ງໄຮ່ ດຳນາຫັ້ນບໍ່ມີໄຮ່ນີ້. ມີໝົດເລີຍເນາະ ໝາກເຂືອໝາກເລັ່ນຫຍັງກໍເຕັມເລີຍເນາະ. ໝາກເຂືອກໍບໍ່ມີ. ບໍ່ມີ ໝາກເຂືອບໍ່ມີ ມີແຕ່ໝາກແຕງ. ໝາກແຕງແຕ່ເຈົ້າມາມື້ນະບໍ່? ໂດຍ ມີໝາກແຕງ ກໍມີກິນຢູ່ ແລ້ວກໍໝາກເຜັດ. ໂດຍ ໄກບໍ່ແຕ່ນີ້ໄປ? ທຳມະດາ ລົດຂຶ້ນ. ຮອດບໍ່? ຮູ້ບໍ່ ຫຼັກໜຶ່ງ ສອງຫຼັກ? ບໍ່ຮູ້. ຊ່ຳບໍ່ແຕ່ນີ້ເອົາຮອດເທີມນ້ອຍ? ບາງທີຮອດ. ຮອດບໍ່? ໂດຍ. ໂອ້ ໄກເຕີບພີ່ນ້ອງເອີຍເນາະ. ບາງທີກາຍເນາະ ບາງທີກາຍ. ກາຍພຸ້ນ. ໂດຍ. ປາດໂທ້ ຊ່ຳເອົາຮອດທາງພຸ້ນແຫຼະເນາະ. ໂດຍ. ຕອນມື້ນີ້ກະມາແປກໆເນາະພີ່ນ້ອງເນາະ ຕີນເສົາກໍມາແລ້ວພີ່ນ້ອງເອີຍ ບາດນີ້. ເອົາ ໃຜເລື່ອຍຊະນະຫະ ກົກພ້າວ? ນ້ອງ ນ້ອງຜູ້ຫົວໂລ້ນໆນະບໍ່? ບໍ່. ເພິ່ນເຂົ້າມາຢູ່ບໍ່? ໂດຍ ແລ້ວກໍອ້າຍເຮົາ ຊຸມອ້າຍ. ນ້ອງ ແປວ່າເຈົ້າສອງຄົນນັ້ນ. ໂດຍ. ໂດຍ ໂຕ ບັດນີ້ເອົາຈັກສະຕິງມາພີ່ນ້ອງເອີຍ ມື້ນີ້ໝົດແລ້ວແຫຼະ ມື້ນີ້ ບັດນີ້ເຮັດນະ ບໍ່ໄດ້ຍັງຈັກອັນ. ບັ້ນ ແລ້ວເຮັດເປັນຕັ່ງນັ່ງ ເວລາອ້າຍເຂົ້າມາແລ້ວພໍໄດ້ນັ່ງຫັ້ນນະ. ແຕ່ແບບນັ້ນຄືຊິໄດ້ແນ່ເນາະ. ໂດຍ ມາຕັດອີກ ໃຫ້ເປັນແບບສ່ຳສູງສ່ຳຕີນເສົານີ້ນະ ພໍແບບອ້າຍຫຼາຍຄົນເພິ່ນມາກໍພໍໄດ້ນັ່ງ ພໍມີບ່ອນພັກບ່ອນເຊົາ. ມື້ນີ້ຊິເຮັດແນວນັ້ນແຫຼະເນາະພີ່ນ້ອງເນາະ. ບາດນີ້ກໍຊື້ນ້ຳມັນມາກັບຈັກບ່າວນິວແຫຼະ ຈັກຄູ່ໃຈເນາະພີ່ນ້ອງເນາະ. ໄປທາງໃດກໍໝຸ່ນໝົດ ບ່າວນິວເຮັດ ບໍ່ເຫຼືອກົກໄມ້ຈັກອັນເນາະ. ຕໍ່ ໃຜເອົາມາໃຫ້ຕີນເສົານີ້ຊະ ສາວພອນ? ທາງບ່າວຕູນ. ບ່າວຕູນບໍ່? ໂດຍ. ຕໍ່ຈາກເສົາ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 12 ພຸ້ນ. ໂດຍ. ປ້າ ໂຕເຮືອນຫຼັງໃຫຍ່ແທ້. ປ້າ ໂຕ 12 ເສົາເນາະພີ່ນ້ອງເນາະ. ກະຄືວ່າແຫຼະ ຄອບຄົວເພິ່ນຫຼາຍຄົນພີ່ນ້ອງເອີຍເນາະ ຊິເຮັດນ້ອຍໆເອົາເຈາະກັບຄືເກົ່າ ບໍ່ພໍກັນຢູ່ເນາະ. ແຕ່ວ່າຖຽງຫັ້ນ ຖຽງນານ້ອຍເດ້ ຖຽງນາແຮງນ້ອຍກວ່າເຮືອນນີ້ອີກ. ຢູ່ພູຫັ້ນເດ້? ໂດຍ. ແຕ່ອ້າຍໄປເບິ່ງເຮືອນຫັ້ນ ອາດຊິຮູ້ດອກ. ຍັງບໍ່ມີໃຜເຄີຍເຂົ້າໄປບໍ່? ແຕ່ນ້ອງຫັ້ນ ຖ້າແບບຊຸມອ້າຍຢາກເຂົ້າໄປເບິ່ງຫາ ນ້ອງກໍພາໄປ. ເພາະວ່າຄັນນາຫັ້ນນ້ອງບໍ່ມີຕັກໄຮ່ເດ້ ແຕ່ວ່າໄຮ່ອາດຈະກວ້າງແດ່. ໂດຍ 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 ເນາະ. ອັນນີ້ຈຸດຫຼົງພີ່ນ້ອງເອີຍເນາະ ຍ່າງມາແຕ່ໄກໆຢູ່ ເສື້ອກໍໃໝ່ ສົ້ງກໍໃໝ່ເນາະພີ່ນ້ອງເນາະ. ສົ່ງອ້າຍຍາວເພິ່ນມາໃຫ້ ສົ່ງເມຍລາວ. ໂອ້ ພໍດີກັນເລີຍເນາະ. ໂດຍ ເມຍລາວກໍໄດ້. ແລ້ວນີ້ເສື້ອທາງບ່າວຕູນຊື້ໃຫ້. ໂດຍ ໂດຍ ໂດຍ. ແຕ່ເກົ່ານ້ອງກໍບໍ່ມີ ເພິ່ນໃຫ້. ໂດຍ. ຕົວສອງເອື້ອຍນ້ອງ ບໍ່ໄດ້ທຳມະດາພີ່ນ້ອງເອີຍ ບາດນີ້ກໍໄດ້ ງາມກວ່າສາວໃນເມືອງພີ່ນ້ອງເອີຍເນາະ. ຢ່າເຂີນແມ່ ຄະແນນວ່າໄດ້ຍ້ອງແລ້ວກໍໄດ້ ພໍໄດ້ມ່ວນໄດ້ຫົວເນາະພີ່ນ້ອງເນາະ. ໂຕ ເພິ່ນເຮັດຫຍັງເນາະນະ? ຢູ່ໃນເຮືອນມີແຕ່ເຈົ້າສອງຄົນບໍ່ຢູ່ມື້ນີ້? ເຂົາໄປໄຮ່ໝົດບໍ່? ໂດຍ ມີສາມຄົນ ສີ່ຄົນກັບລູກນ້ອຍ. ນອນບໍ່ດຽວນີ້? ໂດຍ ລູກ ໝໍນ້ອຍໆນະ. ໂດຍ. ຜູ້ຊາຍບໍ່? ໂດຍ. ໂດຍ ໂດຍ ໂດຍ. ແລ້ວລູກລາວປີກໍປະມານ 3 ເດືອນນີ້ແຫຼະ ແຕ່ວ່າລາວຄົນແບບບໍ່ໄດ້ກິນນົມແດ່ ກໍອາດຈະຈ່ອຍແດ່. ປີ 3 ເດືອນ. ໂດຍ. ຫາກບໍ່ໃຫຍ່ເນາະພີ່ນ້ອງເນາະ. ໂດຍ. ຫຼານບ່າວນິວນະ ອາຍຸເທົ່າໃດວະ 2 ປີປາຍບໍ? ໃຫຍ່ ໃຫຍ່ແຮງພີ່ນ້ອງເອີຍເນາະ. ໂຕ ບໍ່ໄປໃສບໍ່ມື້ນີ້? ໝໍນີ້ໜ້າຈະໃສ່ໄດ້ເນາະ ເສື້ອເນາະ. ວ່າບໍ່? ມາພີ້ຫຳ. ຜູ້ນີ້ບໍ່ ເຈົ້າຊິໃຫ້? ບໍ່ ຍັງມີອີກນ້ອງຊາຍຜູ້ໜຶ່ງ. ເອົາໃຫ້ໝໍນີ້ກ່ອນກໍໄດ້ ຄະແນນມັນໃສ່ໄດ້ເນາະ. ໄດ້. ແນນເພິ່ນໃສ່ໄດ້. ບໍ່ໄດ້ຕິ ຂ້ອຍວ່ານ້ອຍເນາະ. ລອງເບິ່ງ. ໄດ້ຢູ່. ດຽວມື້ໜ້າບາດນີ້ເອົາມາໃຫ້ໃໝ່ຜູ້ໜຶ່ງ. ເວົ້າໄປເລີກັນເດ້ເນາະ. ເອົາໄປແກະກ່ອນໄປ ໄປແກະກ່ອນ. ໄປໃສ່ກ່ອນໄປ ແກະໂລດ ແກະຢູ່ໃສກໍໄດ້. ສົ່ງນີ້ໃຫ້ຜູ້ອື່ນໃສ່ກໍໄດ້ເນາະ. ດຽວບາດນີ້ຊື້ມາໃຫ້ໃໝ່ພີ່ນ້ອງເອີຍ ຜູ້ໃໝ່ກະ ເຫຼືອຈັກຄົນນ້ອງເຈົ້າທີ່ໃສ່ໄດ້ໂຕສ່ຳນີ້? ຜູ້ຍິງຄົນໜຶ່ງ ຜູ້ຊາຍຄົນໜຶ່ງ. ແລ້ວ ຜູ້ຊາຍອີກຄົນໜຶ່ງຫັ້ນຊິໃຫຍ່ກວ່ານ້ອງເພິ່ນ. ໂດຍ ໂດຍ ໂດຍ. ມາ ຍ່າງມາພີ້. ປາໂຕເນາະ ຫຍັງເກາະ ທີມຫຍັງວະ ຫຍັງເຂົາເອີ້ນນະ? ສະບາຍດີອ້າຍ. ສະບາຍດີ. ໂດຍ. ປາໂຕ ມີແຕ່ຄົນຫຼໍ່ໆເທ່ໆ ງາມໆ ພີ່ນ້ອງເອີຍ ບາດນີ້ ໃສ່ແລ້ວຊັກແດ່ໃດ໋ ເມື່ອໃສ່ບໍ່ຊັກໃດ໋. ປິ່ນໜ້າມາ ເຂີນພີ່ຊັງ. ໂຕ ບໍ່ທຳມະດາເດ້ພີ່ນ້ອງເອີຍ ໜ້າຕາເພິ່ນເນາະ. ຍ້ອງແລ້ວຢ່າເຂີນເດ້ ບິດຊ້າຍບິດຂວາບໍ່ໄດ້ເດ້ເນາະ. ໂດຍ ໂດຍ ໂດຍ. ປະ ພາມາເບິ່ງກະຕໍ້ນີ້ປະ ຮອດຂັ້ນໃດແລ້ວ ໄໝ້ໝົດແລ້ວບໍ່ເນາະ? ເລື່ອຍໝົດພີ່ນ້ອງເອີຍ ເລື່ອຍເອງເລີຍ. ຕໍກົກພ້າວນັ້ນໄໝ້ເນາະ. ໂດຍ. ທາງນັ້ນໄໝ້. ອັນນີ້ອາດ ໂຕນີ້ຊິໝົດແລ້ວໂຕນີ້. ສຸມໃສ່ອີກ ມື້ອື່ນນີ້ໝົດເລີຍພີ່ນ້ອງເອີຍເນາະ. ໝົດບໍ່ເຈົ້າວ່າ? ເພື່ອຊິໄໝ້ໂຕນີ້ ໄໝ້ຍາກກົກພ້າວພີ່ນ້ອງເອີຍເນາະ. ສຸມໃສ່ ສຸມໃສ່ກໍໝົດແຫຼະ. ລັກຮົ້ວຍັງບໍ່ແລ້ວເນາະ ລັກຮົ້ວເນາະ ຍັງບໍ່ໄດ້ໃສ່ຫັ້ນນະ. ຂ້ອຍບໍ່ໄດ້ມາຈັກມື້ແລ້ວເກາະ ຈື່ຢູ່ບໍ່? ແຕ່ມື້ຂ້ອຍຂີ່ລົດຈັກມານະ. ຮະ? ບໍ່ຈື່ຊ້ຳ. ດຽວນີ້ກໍບໍ່ຈື່ພີ່ນ້ອງເອີຍ ວ່າມາຈັກມື້ແລ້ວ. ຫາກບໍ່ເກີນສີ່ມື້ຫ້າມື້ດອກເນາະ. ໂດຍ ປະມານນັ້ນ. ໄມ້ແປ້ນເພິ່ນກໍຊື້ມາໃຫ້ໃໝ່ບໍ່? ໂດຍ ເພີ່ມອີກເນາະ. ໃຜຊື້ໃຫ້? ບ່າວຍາວບໍ່ ຫຼືໃຜ? ບ່າວລີ. ໂດຍ ບ່າວລີພ້ອມກັບບ່າວຍາວ ແບບເງິນລາວໃຊ້ຄືກັນ. ເພິ່ນອອກກັນເນາະ. ໂດຍ ໂດຍ ໂດຍ. ຄວາມຝັນເລີ່ມຊິເປັນຈິງແລ້ວເນາະພີ່ນ້ອງເນາະ. ວັນນີ້ກໍຂອບມົກຂອບໃຈເດີຜູ້ໃຫຍ່ໃຈດີເນາະ ຂອບໃຈແທນເອື້ອຍເພິ່ນ ນ້ອງເພິ່ນເນາະ ຄອບຄົວເພິ່ນ. ວັນນີ້ກໍຂອບມົກຂອບໃຈຫຼາຍໆ ດີໃຈນຳເດ້ພີ່ນ້ອງເອີຍເນາະ ທີ່ວ່າຄວາມຝັນເປັນຈິງເນາະພີ່ນ້ອງເນາະ. ຕໍ່ເບິ່ງໜ່ອຍກວ່າເນາະ ຂ້ອຍມາແຕ່ເຊໂນບັກໄກໆນີ້. ບ້ານເອື້ອຍຢູ່ໃສ? ຢູ່ເຊໂນ. ຢູ່ເຊໂນ. ບ່າວລີເດຢູ່ບ້ານໂຄກ ໃກ້ໆກັນດອກ. ບ່າວລີ ບ່າວຕຽງຍັງຢູ່ບ້ານໂຄກໝົດ. ບ່າວນິວໃກ້ກັນກັບບ່າວຍາວເນາະ ຄະແນນວ່າຢູ່ໃນເມືອງກໍໄດ້. ຂໍຖາມແດ່ ອາຍຸຈັກປີ? ອາຍຸບໍ່? ໂດຍ. 17 ຊິເຂົ້າ 18 ວັນທີ 29 ນີ້. ໂອ້ຍ ເປັນໄລ ເຈົ້າອາດຈະເປັນນ້ອງຂ້ອຍກໍໄດ້. ນ້ອງບໍ່? ນັ້ນແຫຼະ ຂ້ອຍຈັ່ງເອີ້ນເຈົ້າເອື້ອຍນະ. ໂດຍ. ເຈົ້າຈັກປີເກາະ? ປະມານ 21 22. 22. ໂດຍ. ກໍພີ່ນ້ອງເອີຍເນາະ ບ່າວນິວຫາໄດ້ 18 ຊະ ວ່າ 18 ເດືອນນີ້ແຫຼະ ວັນທີ 29 ກໍພໍດີເປັນ 18 ປີເນາະພີ່ນ້ອງເນາະ. ກໍ ແລະ ຂ້ອຍເອີ້ນເຈົ້າເອື້ອຍ ເອື້ອຍ ເອື້ອຍ ເຈົ້າຍັງວ່າ ມື້ນັ້ນເຈົ້າຍັງວ່າ ຜູ້ນັ້ນເປັນນ້ອງວ່າ. ຜູ້ນັ້ນຈັກປີຜູ້ນະ? 21. 21. ໂດຍ. ບໍ່ຢູ່ 22. ໂດຍ. ໂຕໄລ່ເລ່ຍກັນເລີຍເນາະພີ່ນ້ອງເນາະ. ອ່ະເນາະ ບາດນີ້ກໍໄດ້ ບາດນີ້ກໍຊິຂໍຈົບຄລິບກ່ອນເນາະພີ່ນ້ອງເນາະ. ດຽວຈັກໜ່ອຍແດດບົດ ບາດນີ້ກໍຊິໄດ້ເອົາຈັກມາຕັດກົກພ້າວເນາະພີ່ນ້ອງເນາະ ທີ່ນອນໄວ້ນີ້ແຫຼະ. ມັນເກະກະພີ່ນ້ອງເອີຍ ຄັນຊິແບກຊິຫາມກໍໜັກໆ ພີ່ນ້ອງເອີຍ. ມື້ນະ ບາດນີ້ຊ່ອຍເພິ່ນບໍ່ໄຫວພີ່ນ້ອງເອີຍ. ເພິ່ນ ທາງສາວພອນເພິ່ນກິ້ງກັນຈົນວ່າຫົວປັກຫົວໄຖໄປພີ່ນ້ອງເອີຍ. ເບິ່ງກວ່າກະໂຕນ້ອຍໆເນາະພີ່ນ້ອງເນາະ. ຜູ້ນະໄຄແດ່ຜູ້ນະ ໃຫຍ່ຢູ່ ມີແຮງບໍ່? ເນາະ ໂດຍ ໂດຍ ໂດຍ. ເອົາ ບັດນີ້ກໍຊິໄດ້ຈົບຄລິບພຽງສ່ຳນີ້ເດີພີ່ນ້ອງເດີ. ລໍຕິດຕາມເບິ່ງຄລິບໜ້າເນາະພີ່ນ້ອງເນາະ ວ່າຊິເປັນຈັ່ງໃດເນາະ. ເອົາ ສຳບາຍດີເດີ. ໂດຍ ສະບາຍດີເດີ ບາຍບາຍເນາະພີ່ນ້ອງເນາະ. ບັດນີ້ກໍຂໍຂອບມົກຂອບໃຈຫຼາຍໆເນາະ ຜູ້ໃຫຍ່ໃຈດີທີ່ເບິ່ງຄລິບບ່າວນິວຈົນຈົບເນາະ. ອັນນີ້ກໍຂອບມົກຂອບໃຈຫຼາຍໆເນາະພີ່ນ້ອງເນາະ. ບັດນີ້ກໍບໍ່ມີຫຍັງຫຼາຍເນາະ ມີແຕ່ວ່າສຳບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງເນາະ.